ການສົງຄາມລະຫວ່າງລາວກັບໄທໃນສັບປະດາທີ່ຜ່ານມາ, ເຮົາໄດ້ກ່າວເຖິງຕອນທີ່ເຈົ້ານັນທະເສນປ້ອງກັນນະຄອນວຽງຈັນໄວ້ເຖິງ 4 ເດືອນກວ່າ, ກອງທັບໄທກໍຕີເຂົ້ານະຄອນວຽງຈັນບໍ່ໄດ້. ແຕ່ເມື່ອເຈົ້າສຸລິຍະວົງແຫ່ງລາຊະອານາຈັກຫຼວງພະບາງຫັກຫຼັງ, ຫວັງຈະໄດ້ຄວາມດີຈາກໄທ, ຍົກກຳລັງ 3000 ຄົນ ລົງມາຕີຂະໜາບທາງດ້ານເໜືອຂອງນະຄອນວຽງຈັນ, ພະເຈົ້າສິລິບຸນຍະສານ ເຫັນທ່າວ່າຈະຕ້ານທານໄວ້ບໍ່ໄດ້, ຈຶ່ງໄດ້ພາຄອບຄົວລົງເຮືອຫຼົບໜີໄປເມືອງຄຳເກີດ. ເຈົ້ານັນທະເສນເສຍພະໄທ, ຈຶ່ງໄດ້ໄຂປະຕູເມືອງໃຫ້ທະຫານໄທເຂົ້າເມືອງ. ກອງທັບໄທໄດ້ກວາດເອົາຊັບສົມບັດອັນລ້ຳຄ່າຂອງລາວ ອັນມີພະແກ້ວ, ພະບາງ ຂ້າມໜີໄປໄວ້ເມືອງພັນພ້າວ. ແລ້ວແມ່ທັບໄທກໍບັງຄັບໃຫ້ພະເຈົ້າສຸລິຍະວົງ ຜູ້ຫັກຫຼັງພະເຈົ້າສິລິບຸນຍະສານ ທີ່ຫວັງໃຫ້ໄທຍົກຕົນຂຶ້ນເປັນພະເຈົ້າແຜ່ນດິນຂອງສອງນະຄອນນັ້ນ ຍອມເປັນເມືອງຂຶ້ນຂອງໄທດັ່ງດຽວກັນ. ເຖິງເດືອນຍີ່, ແມ່ທັບໄທຈຶ່ງແຕ່ງໃຫ້ພະຍາສຸໂພ ແມ່ທັບຄົນເກົ່າຂອງພະເຈົ້າສິລິບຸນຍະສານ ເປັນຜູ້ຮັກສາພະນະຄອນວຽງຈັນ. ແລ້ວແມ່ທັບໄທກໍກວາດຕ້ອນເອົາຄອບຄົວຊາວນະຄອນວຽງຈັນ ກັບທັງພະລາຊະບຸດ, ພະລາຊະທິດາຂອງພະເຈົ້າສິລິບຸນຍະສານ ແລະ ພະບໍລົມມະວົງສານຸວົງ, ຂຸນນາງຜູ້ໃຫຍ່, ທ້າວພະຍາ, ພໍ່ຄ້າ ແລະ ຄະຫະບໍດີ, ເສດຖີ ຕະຫຼອດຊັບສົມບັດ, ຊ້າງມ້າ, ພະແກ້ວ, ພະບາງ ລົງໄປບາງກອກ. ການກວາດຕ້ອນຄອບຄົວລາວລົງໄປບາງກອກໃນຄັ້ງນັ້ນ ໄດ້ໄປເຖິງສະລະບຸລີໃນເດືອນຍີ່ແຮມ. ກອງທັບໄທໄດ້ໃຫ້ຄອບຄົວລາວຫຼາຍໝື່ນຄອບຄົວຕັ້ງບ້ານເຮືອນຢູ່ໃນທີ່ນັ້ນ. ສ່ວນທີ່ເອົາລົງໄປບາງກອກ ກໍມີແຕ່ພວກທີ່ເປັນເຊື້ອກະສັດ ແລະ ຂ້າລາຊະການຊັ້ນຜູ້ໃຫຍ່. ພະລາຊະອານາຈັກລາວທັງສາມອານາຈັກ ຄື ອານາຈັກນະຄອນຈຳປາສັກຂອງເຈົ້າໄຊຍະກຸມານ, ອານາຈັກວຽງຈັນຂອງເຈົ້າສິລິບຸນຍະສານ, ອານາຈັກຫຼວງພະບາງຂອງເຈົ້າສຸລິຍະວົງ ໄດ້ເສຍຄວາມເປັນປະເທດເອກະລາດໃຫ້ແກ່ປະເທດໄທລົງພ້ອມກັນ ໃນປີຄຣິສຕະສັກກະລາດ 1779 ດ້ວຍເຫດແຫ່ງຄວາມບໍ່ຖືກຕ້ອງປອງດອງກັນ, ດ້ວຍຄວາມບັງບຽດຄຽດແຄ້ນໃຫ້ແກ່ກັນ ໃນລະຫວ່າງພະຍາຕິວົງອັນດຽວກັນ. ພວກເຈົ້າລາວມີຄວາມອາຄາດບາດໝາງກັນ ໂດຍບໍ່ຄິດເຖິງຜົນຮ້າຍທີ່ຈະເກີດຂຶ້ນແກ່ປະເທດຊາດບ້ານເມືອງ ແລະ ລູກຫຼານໃນພາຍຊ້ອຍ, ຄິດເຫັນແຕ່ຜົນປະໂຫຍດ ແລະ ຈິດພະຍາບາດອາຄາດຈອງເວນແກ້ແຄ້ນກັນ, ມົວແຕ່ຢື້ແຍ່ງແຂ່ງດີກັນເອງ ໂດຍຫວັງເອົາຊາດອື່ນເປັນທີ່ເພິ່ງ. ມີຊັບສິນເງິນທອງເທົ່າໃດ ກໍນຳເອົາໄປໃຊ້ເປັນສິນບົນໃຫ້ເຈົ້ານາຍໄທ ເພື່ອຈະໃຫ້ຕົນໄດ້ໄຊຊະນະເໜືອຄົນໃນຊາດ ແລະ ເຊື້ອຊາດຕົນເອງ.